ໄດ້ເວລາພັກແລ້ວ ໄດ້ເວລາພັກຜ່ອນແລ້ວ. ຍັງຫຼາຍຢ່າງເນາະເຈົ້າ. ໂຕນີ້ກໍຍັງມີແຕ່ຫາກະຮອດເສົາ ຍັງຊິໄດ້ຕໍ່ຫຼັງຄາໂຕນີ້ເນາະ ຫຼັງຄາເບື້ອງນີ້ ຫາກະຢາຍຂ່າວ ພີ່ນ້ອງເອີຍ ຢາຍຂ່າວແລ້ວ ຢາຍຂ່າວແລ້ວ. ຫ້ອງນ້ຳກໍຄືກັນ ໂບກເປັນຮູບສີດອກບົວ ຍັງບໍ່ທັນໄດ້ໃສ່ຫຼັງຄາອີກ ຫ້ອງນ້ຳກໍໄດ້. ເອົາ ພີ່ນ້ອງເອີຍ ຂຶ້ນພ້ອມກັນສາມຢ່າງສາມແນວ ທາງເໜືອ ແລ້ວກໍທາງໃຕ້ ທາງເໜືອ ທາງໃຕ້ ທາງໃຕ້ກະຮ້ານເຝີ ທາງເໜືອກະຮ້ານປາວ່າຊັ້ນ. ເອົາຮ້ານປາຂຶ້ນທາງນັ້ນແລ້ວບັດນີ້ ຫ້ອງນ້ຳພັດທະນາ ຕ້ອນຮັບປີໃໝ່ລາວສົງການ ໃກ້ຈະຮອດ ຊິແລ້ວຢູ່ບໍ່ນໍ ຊິແລ້ວທັນຢູ່ບໍ່ນໍ. ຂ້ອຍກໍວ່າຂະຫຍັນເຕີບວ່າຊັ້ນ ຈົນ 6 ໂມງ ສີມືດໆ ຈັ່ງລົງມາເນາະເຈົ້າ. ໜ້າຊິທັນແລ້ວ ເບິ່ງເອົາໜ້າວຽກ. ບັດນີ້ກໍລົງມາກໍຫາເລາະເບິ່ງວ່າມູດນີ້ມັນຊິເຂົ້າເປົ້າຫຼືບໍ່. ຂ້າງນີ້ມັນຊິງາມຫຼືບໍ່ວ່າຊັ້ນ. ນີ້ບໍ່ໄດ້ຍາວປານໃດດອກ ເທິງມຸງກໍປະມານ 13 14 ແມັດກວ່າໆ ນີ້ແຫຼະ. ຫຼັງຄາຄວາມຍາວ ຄວາມກວ້າງກະ ຂ້າງໜ້າກະຊິປະມານ 8 ແມັດ ຂ້າງຫຼັງກະຊິປະມານ 6 ແມັດເນາະ. ຄັນໂຕເປັດ ໜອງປານ້ອຍ ພໍໄດ້ແຍງອັນນີ້ ບໍ່ຫຼວງບໍ່ຫຼາຍ ໜອງປານ້ອຍ ໃກ້ແຄມທາງວ່າຊັ້ນ. ໜອງປານ້ອຍ ໜອງປານ້ອຍ ພໍມີຢູ່ໄດ໋ປາເນາະ ມີຮອດໂຕເປັດພຸ້ນແຫຼ້ວວ່າຊັ້ນ.